ພິ່ນແລ້ວບໍ່ມີເຂົ້າກິນ ແລ້ວກໍໄຫ້ ພໍ່ລາວໄປຫານວດ. ນວດ. ຊື່ນ້ອງຫຍັງກໍ ຂ້ອຍລືມ. ນ້ອງດາວເຮືອງ. ນ້ອງດາວເຮືອງ. ໂດຍ. ບໍ່ມີຂອງກິນ. ໂດຍ. ບໍ່ມີຂອງກິນນະໄຫ້. ແມ່ນ. ຫາກໍໄດ້ຜູ້ດຽວນີ້ລະວ່າລູກ. ແມ່ນ ຄັ້ງແລກ. ຄັ້ງແລກເລີຍ. ໂດຍ. ຫູເຂົາຈົ່ມຫາທຳອັນນັ້ນ ແຜ່ນດີເພິ່ນວ່າ ຈ້າເພິ່ນພັນເຫັນອອກຮອດຫູ ເພິ່ນວ່າ ໃຜດີຊິເຂົ້າມາ ເພິ່ນວ່າ. ໃຜ? ອ້າຍຊິງນີ້. ລາວຝັນບໍ່? ໂດຍ. ລາວຝັນວ່າແນວໃດນະ? ມື້ຄືນນີ້. ລາວຝັນວ່າຊິມີຄົນເຂົ້າມາຫາ. ໂດຍ. ແມ່ນບໍ່ຫຼໍ່ ແມ່ນອີ່ຫຼີ. ບໍ່? ໂດຍ. ຄືບໍ່ຝັນເລກຝັນເບີແດ່ເນາະ? ບໍ່ໄດ້ ບຸນບໍ່ເຖິງຫັ້ນ. ນັ້ນບຸນບໍ່ເຖິງໂຕນະເນາະ. ໂດຍ. ຝັນເຫັນນະ ມີຄົນມາຫາ. ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ເບິດສະໝ່ອງສະບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊ ໃຈກັນດອຍ ພີ່ນ້ອງເນາະ V2 ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມື້ນີ້ກໍແປກຫູແປກຕາແດ່ໜ້ອຍໜຶ່ງເນາະ ພີ່ນ້ອງເນາະ ກະຂຶ້ນໄປທາງບ້ານເຮືອນຂອງນ້ອງໆບໍ່ໄດ້ ມື້ນີ້ພີ່ນ້ອງ ຝົນຕົກແຮງມື້ເຊົ້ານີ້ເນາະ ຝົນຕົກລັດທາງຈົນນ້ຳເຕັມໄຮ່ເຕັມຄັນພຸ້ນແຫຼະ. ບ່າວວຽງກໍເລີຍອອກມາຫາເຮັດຄລິບໃຫ້ FC ເບິ່ງຢູ່ແຖວໆໃກ້ນີ້ເນາະ ພີ່ນ້ອງເນາະ ຄືວ່າບໍ່ໄດ້ໄປທາງອັນບ້ານເຮືອນຂອງລຸງແກ້ວມື້ນີ້ເນາະ ພີ່ນ້ອງເນາະ ແຕ່ວ່າເຮົາເຮັດຄລິບໃຫ້ພໍ່ແມ່ພີ່ນ້ອງຮັບຊົມເນາະ ພີ່ນ້ອງເນາະ. ມື້ນີ້ກໍແປກຫູແປກຕາແດ່ໜ້ອຍໜຶ່ງພີ່ນ້ອງເນາະ ເພາະວ່າເຂົ້າມາທາງປ່າມື້ນີ້ພີ່ນ້ອງເອີຍ. ຈັ່ງໃດກໍບ່າວວຽງຊິພາພໍ່ແມ່ພີ່ນ້ອງເນາະ FC ຫຼືວ່າທ່ານໃດທີ່ເພິ່ນເຄີຍເບິ່ງຄລິບ ຫຼືວ່າເພິ່ນເຄີຍຕິດຕາມເນາະ ພີ່ນ້ອງເນາະ ເພິ່ນອາດຊິຮູ້ທາງຄອບຄົວຂອງອັນອ້າຍສິງນີ້ເນາະ ພີ່ນ້ອງເນາະ ຄອບຄົວທີ່ສອງຜົວເມຍຕາບອດນັ້ນແຫຼະພີ່ນ້ອງ. ບ່າວວຽງເອງເຂົ້າມາຫາເພິ່ນ ມາຢ້ຽມມາຢາມເພິ່ນອີກເທື່ອໜຶ່ງພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກັນ. ໃຫ້ແພນກ້ອງໃຫ້ FC ເບິ່ງກ່ອນພີ່ນ້ອງເອີຍ. ບັນຍາກາດຫຼັງຈາກຝົນຕົກ ຫາກໍຢຸດຕົກພີ່ນ້ອງ ເຮົາກໍແລ່ນອອກມາ ກໍແລ່ນອອກມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມບັນຍາກາດເນາະ ພີ່ນ້ອງເນາະ. ອັນນີ້ຈະເປັນກອກໂຍກນ້ຳເພິ່ນ ກອກເພິ່ນປູກຕົ້ນກ້ວຍຕົ້ນຫຍັງນະ ພີ່ນ້ອງເອີຍນະ ເພິ່ນປູກ ເພິ່ນຢູ່ສອງສາມຄົນແມ່ລູກ ວ່ານັ້ນນະ. ນີ້ກໍເປັນກະຕ໊ອບຂອງເພິ່ນເນາະ ໃນປ່ານີ້ແຫຼະພີ່ນ້ອງເອີຍ ຢູ່ໃນປ່າໃນດອນ ກໍເລີ່ມແປນໄປນຳເດ້ພີ່ນ້ອງ. ລາວຖາງບໍ່ ຄືວ່າລາວໃຫ້ຄົນອື່ນຖາງເດ້ ເພິ່ນໄປຮັບຊົມໄປນຳກັນພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ຢູ່ຜູ້ດຽວບໍ່? ແມ່ນ. ອໍ ຜົວໄປໃສຊະ? ຜົວໄປນວດ. ຜົວໄປນວດ? ໂດຍ ພໍ່ໄດ້ຊື້ຂອງກິນໃຫ້ລູກ. ຮະ? ໄປນວດໄດ້ ພໍ່ໄດ້ຊື້ຂອງກິນໃຫ້ລູກນະ. ໄປນວດ ພໍ່ໄດ້ຊື້ຂອງກິນໃຫ້ລູກ. ໂດຍ. ໄປນັ່ງຢູ່ຂ້າງໆນັ້ນຢູ່ ນີ້ເບື້ອງນີ້ ຂ້ອຍຊິຂຶ້ນໄປນັ່ງ. ລູກກໍນອນເນາະ. ແມ່ນ. ເຈົ້າຢູ່ເຮືອນຜູ້ດຽວ? ໂດຍ. ຢູ່ເຮືອນສອງຄົນກັບລູກນີ້? ແມ່ນ. ໃຫຍ່ແລ້ວລູກເພິ່ນກໍບັດນີ້ພີ່ນ້ອງເອີຍເນາະ. ໂອ້ ແລ່ນມາໄວ ແລ່ນເດ້. ໂດຍ. ມາອີຫຍັງ? ເພິ່ນແລ້ວບໍ່ມີເຂົ້າກິນ ແລ້ວກໍໄຫ້ ພໍ່ລາວໄປຫານວດ ພໍ່ມາເອົາໄປນວດ. ຊື່ນ້ອງຫຍັງກໍ ຂ້ອຍລືມ. ນ້ອງດາວເຮືອງ. ນ້ອງດາວເຮືອງ. ໂດຍ. ບໍ່ມີຂອງກິນ. ໂດຍ. ບໍ່ມີຂອງກິນນະໄຫ້. ແມ່ນ. ຫາກໍໄດ້ຜູ້ດຽວນີ້ລະວ່າລູກ. ແມ່ນ ຄັ້ງແລກ. ຄັ້ງແລກເລີຍ. ໂດຍ. ມັນຊິບໍ່ເຫັນເຈົ້າແລ້ວບັດນີ້ ຂ້ອຍວ່າໃຫ້ເຈົ້າໄປນັ່ງຢູ່ເບື້ອງທາງລຸ່ມພີ້ ມັນບັງອູ່ເດ້. ຄັ້ງແລກເລີຍເນາະ. ໂດຍ. ນ້ອງດາວເຮືອງ ພີ່ນ້ອງເອີຍ ທາງອ້າຍສິງເພິ່ນນະໄປນວດເນາະ. ໂດຍ. ຝົນແຮງບໍ່ກີ້ນີ້ ປຽກເບິດບໍ່ນີ້? ແມ່ນ. ຢູ່ບ້ານກໍຝົນຕົກແຮງໆ ພີ່ນ້ອງເອີຍເນາະ. ນ້ອງຫັ້ນຕົກກ້າບໍ່? ຍັງ ຍັງ. ພຸ້ນແຫຼະ ຈັກມື້ຈັກໃດກ່ອນແຊ່ກະປູກຢູ່. ຮ້ອນຫູ ຮ້ອນຫູ ຈົ່ມຫາອັນນັ້ນແຜ່ນດີ ເພິ່ນວ່າຈ້າງເພິ່ນຝັນເຫັນອອກຮ້ອນຫູ ເພິ່ນວ່າໃຜດີຊິເຂົ້າມາ ເພິ່ນວ່າ. ໃຜ? ອ້າຍຊິງ. ລາວຝັນບໍ່? ໂດຍ. ລາວຝັນວ່າແນວໃດນະ? ມື້ຄືນນີ້. ລາວຝັນວ່າຊິມີຄົນເຂົ້າມາຫາ? ໂດຍ ແມ່ນບໍ່ຫຼໍ່ ແມ່ນອີ່ຫຼີ. ບໍ່? ໂດຍ. ຄືບໍ່ຝັນເລກຝັນເບີແດ່ເນາະ? ບໍ່ໄດ້ ບຸນບໍ່ເຖິງຫັ້ນ. ໂດຍ. ນັ້ນບຸນບໍ່ເຖິງໂຕນະເນາະ. ໂດຍ. ຝັນເຫັນນະ ມີຄົນມາຫາ ເຂົາເອົາແມ່ນປັບອີ່ຫຼີ ແມ່ນອີ່ຫຼີ ເນາະ. ໂດຍ. ຂ້ອຍເຂົ້າມາມື້ນັ້ນບໍ່ພໍ້ໃຜ. ພວກເອື້ອຍບໍ່ຢູ່ ເອົາລູກໄປກວດ. ໄປລູກໄປກວດ. ໂດຍ. ລູກເປັນຫຍັງ? ບໍ່ສະບາຍ. ໄປກວດຢູ່ສາລາບ້ານເຮົານີ້ ທາງໄປພະຍາງບໍ່ລາວ. ຍ່າງໄປ ຍ່າງໄປສອງຄົນ ສາມປະລູກ ສາມກັບຄົນອີກຕົວນ້ອຍ. ທາງເຂົ້າບ້ານຫົວຍາງ. ໂດຍ. ໄກເຕີບ ຍ່າງໄປປໍເຕີເພື່ອຮອດພຸ້ນເນາະ. ແມ່ນ ເອົາລູກໄປກວດ. ມັນເປັນຫຍັງ ເປັນອັນ ບໍ່ສະບາຍ. ໄຂ້ທຳມະດານີ້ບໍ່? ແມ່ນ ເອົາໄປກວດໄຂ້ທຳມະດາ ໄຂ້ຫວັດ. ຍາກບາດນີ້ເນາະ. ໂດຍ. ປາກໄດ້ຮຽບຮ້ອຍແລ້ວ ເອີ້ນພໍ່ເອີ້ນແມ່ຮຽບຮ້ອຍແລ້ວ. ໂດຍ ຮຽບຮ້ອຍແລ້ວ. ນອນແຕ່ເຫິງອີ່ຫຼີນີ້ເນາະ. ແມ່ນ. ນອນແບບນອນພື້ນນອນຫຍັງທຳມະດານີ້ເພິ່ນບໍ່ນອນບໍ່? ຄືກັນ. ຮະ? ໄດ້ຄືກັນ. ກໍຄືເອົາຂຶ້ນອູ່ແບບນີ້ຊະ? ມັນຈະຂຶ້ນ. ນອນ. ໂດຍ ນອນອັນນີ້ມັນແມງອັນນັ້ນເດ້ ແມງ ທາງແມງກ່ຽວຫັກກ່ຽວໃຫ້ ແມງວັນຕອມ. ອໍ ໄດ້ຈັກປີແລ້ວ? 6 ຮະ? ປີປາຍແລ້ວວະ. ປີປາຍ. ແມ່ນ. ປີປາຍ ປີ 6 ເດືອນແລ້ວວະ. ເຂົາກໍລືມນະ ບໍ່ໄດ້ເຂົ້າມາແຕ່ດົນນະພີ່ນ້ອງເອີຍ. ແມ່ນ. ບໍ່ໄດ້ເຂົ້າມາຢ້ຽມເພິ່ນແຕ່ດົນນະ ເລີ່ມແປນເລີ່ມຫຍັງໄປນຳເດີນກະເນາະ. ໂດຍ. ພໍແລ້ວຫາໄມ້ກວາດ ໄມ້ຕໍ່ໆໄປແລ້ວກະທາງ ໄມ້ຕໍ່ໆໄປແລ້ວກະທາງ. ເອົາງຸມໆໄປນຳ ທາງໄປນຳເນາະ. ແມ່ນ. ທາງມັນລູກໄປສອນກະເລີຍຢາ. ລູກກໍໄປຍາດພ້ານຳ. ໂດຍ. ແມ່ນ. ພີ່ນ້ອງເອີຍ ເຫັນຢູ່ທາງທຽງລຸ່ມວ່າມີຄົນມາຫາວ່າ. ບໍ່? ໂດຍ. ເຂົາວ່າລາວກໍເຂົ້າມາມື້ນະ ບໍ່ພໍ້ຈຸມເຈົ້າ. ແມ່ນ. ຈຸມເຈົ້າບໍ່ຄ່ອຍຢູ່ເຮືອນ ບັດໄປນວດໄປຫຍັງລາງເທື່ອກໍເອົາໄປນຳບໍ່ລູກນະ? ໂດຍ. ມັນກໍບໍ່ໄດ້ສໍ້ບໍ່? ເຈົ້າກໍນວດເປັນບໍ່ເຈົ້າ? ແມ່ນ ຜູ້ຍິງນວດກັບຜູ້ຍິງ ຜົວນວດກໍເຮົາເອົາ. ຄຳວ່າມີຜູ້ຍິງຢາກນວດນະ ໃຫ້ເຈົ້າເປັນຄົນນວດ. ແມ່ນ. ຄຳຜູ້ຊາຍຢາກນວດນະ ໃຫ້ຜົວເຈົ້ານວດ. ໂດຍ. ລາວມາຍ່າງກໍເຈັບ ອັນນີ້ກໍມາຫາອ້າຍຊິງເລີຍ. ບໍ່? ໂດຍ. ລາວມານວດບໍ່? ແມ່ນ ເຈັບເອັນຄໍ. ມານວດເຫິງປານໃດ ແຕ່ດົນບໍ່? ແຕ່ດົນແລ້ວ ຊ່ວງນີ້ຍັງບໍ່ໄດ້ເຫັນ. ນ້ອງເພິ່ນຢາກກິນເຂົ້າກັບອາຫານ ໂດຍບໍ່ມີອາຫານ. ໂດຍ. ຕ້ອງຈຳເປັນຕ້ອງໄປຫານວດ. ແມ່ນ ເຂົ້າທີ່ດອກບໍ່ຢູ່ບໍ່ກິນໄດ໋. ເຂົ້າທີ່ດອກເນາະ ມັນບໍ່ແຊບເນາະ ລາວກໍບໍ່ຢາກໄດ້ເນາະ. ໂດຍ ໃຫ້ເອີຍ. ມັນຍັງຄືເຫັນກົບນຳແຍງ. ໂອ້ຍ ກົບເຂົາເອົາໃຫ້ເພິ່ນ. ເພິ່ນໄວ້ມາປີ້ງໃຫ້ລູກ. ຖຽງລຸ່ມມາໃຫ້ ຖຽງເທິງພຸ້ນ ບ່ອນນ້ອງກາຍມາພຸ້ນ. ນ້ອງນາເດ້. ໃຫ້ເພິ່ນ. ເອົາມາໄວ້ປີ້ງໃຫ້ລູກ. ໂດຍ. ເພິ່ນບັນຫາກໍແມ່ນປັບອີ່ຫຼີ ເພິ່ນວ່າເພິ່ນຝັນອອກຮອດຫູ. ຕັ້ງຝັນຄິ້ວອີ່ຫຼີເນາະ. ໂດຍ. ຝັນວ່າຊິມີຄົນມາຫາ ລົດມາດີພີ່ນ້ອງ. ແມ່ນ ໂດຍ. ເດັກຫັ້ນນະ ຝັນນະບໍ່ຄິ້ວເພິ່ນວ່າ. ໂຍ ມາເທື່ອໃດກໍບໍ່ພໍ້ ມາເທື່ອໃດກໍບໍ່ພໍ້. ມື້ນີ້ຝົນຕົກຄື ຈັ່ງໃດເດ້ ພວກອ້າຍໃຫຍ່ໃຈດີເນາະ ເຂົ້າກິນກໍຊິເບິດແລ້ວເພິ່ນວ່າ. ຝົນຕົກລາວຄືຊິຢູ່ເຮືອນຢູ່ດອກມື້ນີ້ວະ. ໂດຍ ແມ່ອຸພອນນະ ຜູ້ໃຫຍ່ໃຈດີອີກແລ້ວ ວ່າເຂົ້າກໍເບິດວ່າ. ເຂົ້າເບິດແລ້ວ? ໂດຍ. ເບິດເຂົ້າແລ້ວ. ໂດຍ. ໄປຫານວດນີ້ບໍ່ໄດ້ເອົາເຂົ້າບໍ່ ຄືວ່າແນວໃດ? ເພິ່ນເຂົາບໍ່ໃຫ້. ອໍ ລາງເທື່ອເພິ່ນກໍບໍ່ໃຫ້. ແມ່ນ. ເຂົ້າມັນແພງເນາະ. ໂດຍ. ນວດນີ້ຜູ້ໜຶ່ງນີ້ເພິ່ນເອົາໃຫ້ເທົ່າໃດນະ? ໂອ້ຍ ໄດ້ແຕ່ 2000 ກີບກັບ 5000. ອໍ ຜູ້ໜຶ່ງຫັ້ນບໍ່? ແມ່ນ. 2000. ແມ່ນ. ໂອ້ ບໍ່ຈຸບຮອດກາແຟສົບໜຶ່ງເນາະ. ແມ່ນ. ພວກເຂົາອັນນັ້ນຫັ້ນນະ ເຂົາຄິດ ເຂົາບໍ່ຢາກໃຫ້. ເຕີ ພີ່ນ້ອງເອີຍເນາະ. ທຸກ ທຸກກໍອຸກນັ້ນນ້ອຍແຫຼະ. ມື້ນັ້ນກໍເຂົ້າໄປວັດ ວັດສີວິໄລນີ້ ເພິ່ນເອົາ ຍາທ່ານເອົາໃຫ້. ຍາທ່ານ ເຂົ້າໃສ່ບາດ. ໂອ້ ເຂົ້າບາດ. ຍາພໍ່ເອົາເຂົ້າບາດໃຫ້. ແມ່ນ. ເພິ່ນໃຫ້ໄປຈົກເອົາເຮືອນຄົວ ຄົວຫັ້ນຈົກເອົາມາ. ຜູ້ຍິງເດ້ລູກເຈົ້າບໍ່? ຍິງ. ໂອ້ ໄດ້ຜູ້ດຽວແຫຼະ. ພໍແລ້ວ ບາດນີ້ຜູ້ດຽວກໍພໍແລ້ວ. ແມ່ນແຫຼະ ພໍແລ້ວ ມັນບໍ່ມີໂຕນີ້ແຫຼະ ໂຕງໍແຫຼະ. ມັນບໍ່ມີເງິນມີຄຳລ້ຽງເຂົານີ້ແຫຼະ. ມັນລ້ຽງເຂົາກໍບໍ່ຍິ່ງໃຫຍ່ໄປທີ. ໜຶ່ງມາບັດເຈົ້າບັດ ຄິດໃສ່ສະພາບເຈົ້າຂອງນີ້ ຄິດໃສ່ໃນອັນເຮົານີ້ແຫຼະເນາະ. ໂດຍ. ແບບໄປຫາເງິນຫາຄຳຫາຫຍັງ ຄົນກໍໃຊ້ພໍໄດ້ແຕ່ໄປນວດນີ້ ພໍມາລ້ຽງ. ແມ່ນ. ຢ້ານເພິ່ນໄປນ້ຳຫັ້ນແຫຼະນີ້ ເພິ່ນ ພໍສາຍຕາເພິ່ນເຫັນໄກ ຢ້ານເພິ່ນໄປລົງນ້ຳຫັ້ນແຫຼະນີ້ ນ້ຳໜອງຫີນເດ້ ບ່ອນນ້ອງກາຍມາທີ່ນີ້ເດ້. ກໍບອກເພິ່ນແລ້ວບໍ່ເຈົ້າກະ? ໂດຍ ບອກແລ້ວ. ນ້ຳນີ້ຫ້າມລົງເດີ ຈັກໜ່ອຍແລ່ນໄປໂລດ ນັ້ນນະ. ແມ່ນ ທາງນ້ອງມີນ້ຳ ມັນຕົກແຮງເນາະ ທາງບ້ານນ້ອງ. ຄືກັນ ຊ່ຳກັນນີ້ແຫຼະ ແຮງເບິດ ອັນນີ້ກໍເຕັມເບິດ ນ້ຳໄຮ່ນາດຽວເບິ່ງກວ່າ. ໃນໄຮ່ນາດຽວເບິ່ງເຕັມເບິດເລີຍ. ກິນເຂົ້າກັບຫຍັງຊະມື້ນີ້? ໂອ້ຍ ຍັງບໍ່ທັນໄດ້ກິນ. ຍັງບໍ່ໄດ້ກິນຢູ່? ຍັງ. ເອົ້າ ເປັນຫຍັງຄືຍັງບໍ່ໄດ້ກິນ ຄືສວຍແລ້ວ? ຖ້າພໍ່ເພິ່ນມາ. ຖ້າລາວມາ? ໂດຍ. ກິນແລ້ວເຂົ້າເຊົ້າ ຈ້ຳປາແດກ. ຕອນເຊົ້ານະກິນແລ້ວ? ໂດຍ. ເຂົ້າສວຍນີ້ທັນໄດ້ກິນເນາະ? ໂດຍ. ຈ້ຳປາແດກມື້ເຊົ້ານີ້ເນາະ? ແມ່ນ. ແນວແຕ່ວ່າຫາກິນ ຈັກຫາແນວໃດ. ແມ່ນ ເຫັດຮອນອອກກໍບໍ່ໄດ້ກິນນຳໝູ່. ເຫັດ ເຫັດອອກກໍເຈົ້າຊິຈັກບໍ່ ເຫັດເບື່ອ ເຫັດບໍ່ເບື່ອບາດນີ້. ຫັ້ນແຫຼະ ຈັ່ງວ່າ ແຮງແລ້ວແລ້ວເຈົ້າ. ໂດຍ. ຈັກອັນໜຶ່ງມາເຫັດແນວເບື່ອກໍເບື່ອໄດ້ ເຈົ້າບໍ່ຈັກ ມີແຕ່ວ່າເຫັດ ເຫັດ ງົມໄປໂລດເອົາມາແກງກິນເບື່ອລູກ ໂອ້ຍ ເສຍຖິ້ມຊື່ໆເດ້. ໂດຍ. ຄັນບໍ່ແມ່ນຄົນເອົາໃຫ້ແກງໃຫ້ກິນເຈົ້າດີນະ ບໍ່ຕ້ອງກິນເດ້ເຫັດ. ແມ່ນ. ນັ້ນເຈົ້າບໍ່ຈັກ. ພໍ່ເພິ່ນຝັນເຫັນ ແມ່ນຄິ້ວ ຝັນເລັກມັນຕິບໍ່ຄິ້ວ ບັດຄົນມັນຄິ້ວ. ໜຶ້ງເຂົ້າໜຶ້ງນ້ຳ ໜຶ້ງຢູ່ໃສຊັ້ນ? ຕະລາງ. ໂອ້ ໜຶ້ງຢູ່ລຸ່ມພຸ້ນ. ໂດຍ. ຄືວ່າມັນປຽກມັນຫອມໝົດ ຄືວ່າເຫັນຂຸດຂຸມໄປທາງເສົາພຸ້ນ ທາງຫຼັງພຸ້ນ ວ່າຊິເຮັດຫຍັງຊະ? ໂອ້ຍ ເພິ່ນວ່າເພິ່ນຊິມຸງທາງນັ້ນ ບໍ່ມີສັງກະສີ. ອໍ ວ່າຊິມຸງເຮັດບັງຈຸຟືນຈຸໄຟ. ແມ່ນ. ເລີຍບໍ່ມີສັງກະສີໃສ່ເນາະ. ໂດຍ. ມາຍະອັນລະນ້ອຍໄປຊໍ ຈຸໄຟຊ່ອຍ. ຕຳແຈ່ວອັນນັ້ນຕຳຊ່ອຍເລີຍ ນ້ອງເອີຍ. ນີ້. ໂດຍ. ເພິ່ນກຳລັງເຮັດ ເພິ່ນກຳລັງຊ່ອຍ. ຊິໄດ້ອາໄສລາວນີ້ນະ ໄປເບິ່ງຊຸມເຈົ້າບັດໃຫຍ່. ແມ່ນ ໃສ່ລູກອີກ ໃສ່ລູກນັ້ນແຫຼະ. ນ້ອງເຂົາມາກັບໃຜ? ມາສອງຄົນ. ແມ່ນ ມາກັບບ່າວຈ້ອຍ. ຮ້ອນ ເປັນໃຜເນາະນ້ອງ? ຮະ? ຄືບໍ່ຈື່ລະ? ບໍ່ຈື່ບໍ່? ໂດຍ ວ່າເຫິງລະ. ມັນເຫິງແດ່ເນາະ. ໂດຍ. ບ່າວວຽງ. ບ່າວວຽງ. ແມ່ນ. ເລີຍມື້ນີ້ອັນຝົນຕົກ ແລ້ວຄິດວ່າຊຸມເຈົ້າຄືຊິຢູ່ເຮືອນນະ ມັນໃກ້ ກໍເລີຍແລ່ນອອກມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ຄືມື້ນີ້ນ້ອງໄປເໜືອບໍ່? ກໍໄປເລື້ອຍໆ ໄປເລື້ອຍໆນະ ໄປ ມັນກໍໄກກວ່ານີ້. ມັນຊິວ່າຊິໄປພຸ້ນ ບາດຢ້ານຝົນຮຳໃນນີ້ກໍຍັງມືດຢູ່ນີ້ ຊົງຊິຕົກອີກຊ້ຳ. ໂດຍ. ສ່ວນຫຼາຍບ່າວລາວບໍ່ເຂົ້າມາເລື້ອຍ? ຍັງບໍ່ເຫັນ. ບໍ່ຄ່ອຍເຫັນຊ່ວງນີ້ເນາະ. ໂດຍ. ເຂົ້າໄດ້ ກໍແຕ່ໃຜເອົາໃຫ້ເຂົ້າ ກໍແຕ່ບ່າວແສນເອົາໃຫ້ພຸ້ນບໍ່? ແມ່ນ ບ່າວແສນເອົາໃຫ້ພຸ້ນ. ສະແດງວ່າຊຸມເຈົ້າກໍກິນປະຢັດໄດ້ເຕີບເນາະ. ແມ່ນ. ກິນປະຢັດໄດ້ເຕີບ ເພິ່ງເຕີບແຫຼະ ເຫັນໃນຄລິບບ່າວແສນເອົາມາໃຫ້. ໂດຍ. ບໍ່ ທາງອ້າຍ ພໍ່ໃຫຍ່ໃຈດີ ພໍ່ໃຫຍ່ໃຈດີເພິ່ນບໍ່ມາອີກບໍ່? ຢາກນ້ອຍແລ້ວ ຢາກໄດ້ເຂົ້າເນາະ. ໂດຍ. ໄດ້ເຂົ້າ. ພີ່ນ້ອງເອີຍເນາະ ເຂົ້າເພິ່ນຊິເບິດແລ້ວພີ່ນ້ອງເອີຍ. ໂດຍ. ມີແຕ່ວ່າຖ້າຜູ້ໃຫຍ່ໃຈດີເຫັນຜູ້ໃດຢາກຊື້ເຂົ້າໃຫ້ເພິ່ນກໍມີແຕ່ວ່າພິຈາລະນາເບິ່ງເພິ່ນນຳແດ່ພີ່ນ້ອງເນາະ. ເຮືອນຊານນັ້ນແບ່ນລູກເຕົ້າເພິ່ນນີ້ແຫຼະນີ້ນະ ນອນນັ່ງຄວາຍອູ້ລູກຢູ່ ຖ້າຜົວໄປອັນນັ້ນພີ່ນ້ອງເອີຍ ຖ້າຜົວໄປນວດມາຊິໄດ້ກິນ ຈັ່ງຊິກິນເຂົ້າບາດ. ໂດຍ. ໂອ້ ບໍ່ມີໃຜມາສອງຄົນບໍ່ໄດ້ເດ້ ມັນສໍ້ ມັນຍາກ. ນັ້ນກໍເຕະ ຢຽບກະໂຕເຂົ້າຄ່ຳພຸ້ນ. ໃຜຢຽບ? ເດ້ ຜູ້ນ້ອຍນີ້. ໂດຍ. ມັນສໍ້. ກຳລັງຂີ້ດື້ເດ້ຊ່ຳນີ້. ແມ່ນ. ແມງກວຍເພິ່ນໄປແມງວັນຕອມເພິ່ນ ເພິ່ນນອນບໍ່ເຖິງ. ແລ່ນໄປທົ່ວທີບແລ້ວເນາະ. ໂດຍ. ລະວັງເດ້ ບັດໄປອັນ ໄປນອກໄປ ໄປຕະຫຼາດເລີຍ. ບໍ່ໄດ້ ບັດຊຸມເຈົ້າອອກໄປທາງນີ້ ອຸ້ມມາໄດ້ຊິເນາະ. ແມ່ນ ລົດຫຼາຍ. ລົດຫຼາຍ ຢ້ານມັນແລ່ນໄປໃສ່ລົດເຂົາເຈົ້າ ໂອ້ຍ ພໍແຮງເດ້. ໂດຍ. ພໍ່ເພິ່ນຄິດຮອດ ອຸ້ມຕະຫຼອດ ອຸ້ມແລ້ວບໍ່ປົງເລີຍເດ້. ແຕ່ເກີດເອົາມາອຸ້ມ ເພິ່ນອຸ້ມ. ເພິ່ນແພງ. ນ້ອງເນາະ ປົກກະຕິແລ້ວໄປນວດນີ້ຄ່ຳພຸ້ນບໍ່ຈັ່ງມາ? ໂອ້ ປະມານບ່າຍ. ຄ່ຳເນາະ ລອບບ່າຍລາວກໍມາໄດ້ ໄດ້ເທື່ອປະມານຈັກພັນມື້ໜຶ່ງ? ເຂົາຫາກໍມາເອົາ. ເຂົາມາເອົາເອງບໍ່? ໂດຍ. ອໍ ເຂົາຂີ່ລົດເຂົ້າມາເອົາຢູ່ພີ້. ແມ່ນ. ຍ່າງມັນບໍ່ໄປແລ້ວ ຍ່າງຂີ້ຕົມ. ຝົນຕົກແນ່ເນາະ. ໂດຍ. ເຂົາກໍບໍ່ມານວດຢູ່ພີ້ເນາະ. ບໍ່ມາ. ຕ້ອງໄປນວດຢູ່ເຮືອນເຂົາເຈົ້າ. ໂດຍ. ຄຳວ່າມີຕຽງ ມີຫຍັງ ມີນັ້ນນີ້ ນັ່ງແບບພື້ນທີ່ມັນກວ້າງຈຳດີນະ ເຂົາອາດຈະມາເນາະ. ໂດຍ. ນີ້ມັນຮອມມັນຫຍັງນະ ມັນບໍ່ມີບ່ອນຢູ່. ໂດຍ ແມ່ນແຫຼະ. ມາກໍຈັກຊິໄປນວດຢູ່ໃສແຫຼະ. ໂດຍ. ເມືອຢູ່ນວດຢູ່ເຮືອນເຂົາອດໄຄແນ່. ມານວດຢູ່ພີ້ກໍເພິ່ນຫ່ວງອີກເດ້ຫະ. ຮະ? ເພິ່ນຫ່ວງອີກ. ໃຜຫ່ວງ? ຫ່ວງພໍ່. ຜູ້ນ້ອຍນີ້? ບໍ່ໃຫ້ພໍ່ນວດເຂົາ. ໂອ້ ເພິ່ນຫ່ວງ. ນັ້ນຍັງບໍ່ຈັກເດ້ວ່າພໍ່ນວດຫາເງິນ. ໂດຍ. ເອົາເງິນມາລາວບັດຍັງບໍ່ຮູ້. ໂດຍ ແຄ່ຮູ້. ຍາວ່າເພິ່ນຍັງຮູ້ ຈູງພໍ່ໄປ ຈູງພໍ່ໄປເອົາຫຍັງໃຫ້ເພິ່ນເດ້. ຮູ້ແລ້ວຈູງພໍ່ເດ້. ບໍ່? ໂດຍ. ຈູງພໍ່ແລ້ວ. ເລື່ອງເອົາຂະໜົມໃຫ້ລາວກ່ອນໄປ ຂະໜົມນຳພໍ່ລົດ. ພີ່ນ້ອງເອີຍເນາະ ນັ້ນ ເພິ່ນມາລົດບໍ່ພໍ້ເພິ່ນ. ມາບໍ່ພໍ້ເພິ່ນນະ ອ່ະ ຂະໜົມ ຂະໜົມກັບມັນກາແຟ. ເຫັນອ້າຍສິງລາວວ່າ ລາວມັກກິນກາແຟ. ໂດຍ. ຈ້າ. ຂະໜົມໄວ້ໃຫ້ອັນຜູ້ນ້ອຍ ວ່າເພິ່ນຕື່ນຂຶ້ນມາ. ໂດຍ. ເພາະເພິ່ນບໍ່ແອບແມ່. ພີ່ນ້ອງເອີຍເນາະ ມີແຕ່ວ່າປະມານນີ້ ໃນຄລິບນີ້ກໍເຂົ້າມາຢ້ຽມມາຢາມ ໃຫ້ບ່າວຈ້ອຍຂຶ້ນມາກ່ອນ ພີ່ນ້ອງເອີຍ. ອັນນັ້ນ ບ່າວວຽງກໍເຂົ້າມາຖ່າຍເບິ່ງ ເພາະວ່າລາງເທື່ອຜູ້ໃຫຍ່ໃຈດີເພິ່ນເຫັນເນາະ. ໂດຍ. ລາງເທື່ອວ່າ ເພິ່ນຢາກຊື້ເຂົ້າຊື້ນ້ຳໃຫ້ ພີ່ນ້ອງ ເພິ່ນພິຈາລະນາເບິ່ງ. ດຽວຊິລົງໄປຣີວິວເຮືອນ ລອບໆເຮືອນເພິ່ນ. ສະບາຍ ຝົນຕົກນີ້ພໍລົມມາພາປຽກໝົດ. ປຽກເບິດບໍ່? ໂດຍ. ອໍ ເຮົາກໍເບິ່ງວ່າເຂົາມຸງໃຫ້ ເຂົາມຸງໃຫ້. ສະບາຍດີ FC ກ່ອນ. ໂດຍ. ສະບາຍດີ. ພີ່ນ້ອງເອີຍເນາະ ກະຊິເລາະລົງເບິ່ງເຮືອນເພິ່ນກ່ອນ. ປຽກເບິດ ເພິ່ນວ່າຝົນແຮງ. ບໍ່ຈ່ອຍຂຶ້ນມາເລີຍ ບໍ່ຈ່ອຍ. ເຕີ ກ້ວຍກະຕຶງແດ່ ກ້ວຍກະເນາະ. ໂດຍ. ພີ່ນ້ອງເອີຍ ອໍ ເສື້ອປຽກສາດ ອັນນີ້ປຽກບໍ່ ຈັ່ງລົງມາຕາກນີ້? ແມ່ນ ຝົນຟ້າ. ເພິ່ນຢາກໄດ້ອັນສັງກະສີລະມຸງອັນນີ້ ມຸງອັນ ພໍໄດ້ບ່ອນດັງຟືນດັງໄຟ ເພິ່ນວ່າເນາະ. ກະຊິປະມານໜຶ່ງແຜ່ນ ສອງແຜ່ນ ສາມແຜ່ນ ສີ່ແຜ່ນ ຫ້າແຜ່ນ ຫົກແຜ່ນ ເຈັດແຜ່ນ ແປດແຜ່ນ ພີ່ນ້ອງເອີຍເນາະ. ແບບ 42 ຟຸດ ແປດແຜ່ນ. ຕົວນັ້ນພີ່ນ້ອງ ມາຖ່າຍ ກວ້າງອັນແປນໄປໄດ້ເຕີບແລ້ວບັດນີ້ພີ່ນ້ອງ. ອັນນີ້ລາວບັດ ເພາະວ່າຕອນນັ້ນມັນຫົກເຕີບແລ້ວ ຕອນບ່າວວຽງເຂົ້າມາ. ບັດນີ້ລາວຖາງ ຖາງໄປນຳ ແລ້ວຈູດໄປນຳ ຖາງໄປນຳ ຈູດໄປນຳ ມັນກໍເລີ່ມແປນ. ອັນນັ້ນຊິເປັນຫ້ອງນ້ຳເພິ່ນ ຢູ່ໄປແບບນີ້ແຫຼະ ລາວກໍລະ. ນ້ອຍ ໄປຄູ່ມື້ບໍ່? ຢູ່ໄປແບບນີ້ ເຈົ້າກໍໄປຄູ່ມື້ບໍ່? ກະຕ໊ອບນ້ອຍໆຢູ່ໃນປ່າ ຫາຢູ່ຫາກິນ ມັນລະຍ່າງເຂົ້າໄປນວດຢູ່ໃນໝູ່ບ້ານພຸ້ນ. ອໍ ບ່ອນດັງຟືນດັງໄຟລາວນີ້ ລາວມາດັງຢູ່ຫ້ອງນ້ຳນີ້ເນາະ ພີ່ນ້ອງເນາະ. ຫ້ອງນ້ຳນີ້ແບບບໍ່ໄດ້ໃຊ້ບໍລິການເລີຍພີ່ນ້ອງ ແບບເອົາມາໄວ້ບ່ອນດັງຟືນດັງໄຟລາວເຮັດ ເພາະມັນບໍ່ມີບ່ອນດັງຟືນດັງໄຟເດ້. ນີ້ພີ່ນ້ອງເນາະ ພີ່ນ້ອງເອີຍເນາະ ຄລິບນີ້ກໍຊິປະມານນີ້ແຫຼະພີ່ນ້ອງເອີຍ. ຖ້າວ່າຜິດພາດອັນໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ FC ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍ. ຄລິບນີ້ກໍລາໄປກ່ອນພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເດີເນາະ.